ສະບາຍດີເດີທຸກຄົນ, ມື້ນີ້ຈະມາແຈ້ງວຽກເດີ ແລະ ມື້ນີ້ມີວຽກຜູ້ຊາຍເຂົ້າມາຫຼາຍຄືກັນເນາະ. ສຳລັບຜູ້ໃດທີ່ຢາກໄດ້ວຽກຜູ້ຊາຍ, ວຽກທີໜຶ່ງກໍຄືຕ້ອງການຜູ້ຊາຍຂັບລົດໃຫຍ່ໄດ້ເນາະ, ຄ່າຈ້າງນາຍຈ້າງໃຫ້ 16,000 ຂໍຄົນທີ່ໄປຢູ່ຈັງຫວັດອຸດອນລາຊະທານີໄດ້ເນາະ. ໜ້າທີ່ກໍຄືຂັບລົດສົ່ງນາຍຈ້າງເນາະ, ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ. ສ່ວນໜ້າວຽກທີສອງ ຕ້ອງການພະນັກງານໂຮງງານຄອມພິວເຕີ, ຢາກໄດ້ຜູ້ຊາຍຈຳນວນ 15 ຄົນເລີຍ. ປາດ ທຸກຄົນ ໃນສິ້ນເດືອນເນາະ, ເພິ່ນຢາກໄດ້ໃນສິ້ນເດືອນ ແຕ່ໃຫ້ທຸກຄົນມາລົງທະບຽນໄວ້ກ່ອນ. ກໍຄືຕ້ອງການຈຳນວນ 15 ຄົນ, ສະຖານທີ່ເຮັດວຽກນີ້ແມ່ນຢູ່ສະໝຸດປາການ, ຄ່າຈ້າງນາຍຈ້າງໃຫ້ຄົນລະ 12,000 ມີໂອທີທຸກມື້, ມີທີ່ພັກໃຫ້ ແຕ່ວ່າຊື້ເຂົ້າກິນເອງເນາະ, ອັນນີ້ເປັນໂຮງງານ. ສ່ວນໜ້າວຽກທີສາມຈະເປັນຜູ້ຊາຍແພັກຂອງເນາະ, ເງິນເດືອນ 13,000 ສະຖານທີ່ເຮັດວຽກນີ້ແມ່ນຢູ່ລັງສິດ. ຕ້ອງການຜູ້ຊາຍໜຶ່ງຄົນເນາະ, ທາງເຮົາຫາສົ່ງໄປແລ້ວສາມຄົນ, ຢາກໄດ້ເພີ່ມອີກໜຶ່ງຄົນເນາະ, ແພັກຂອງ ຍົກຂອງ. ສ່ວນໜ້າວຽກທີສີ່ ຕ້ອງການພະນັກງານຮ້ານຂະໜົມໄທ, ອັນນີ້ກໍຕ້ອງການເປັນຜູ້ຊາຍເນາະ, ເງິນເດືອນ 12,000 ສະຖານທີ່ທຳງານນີ້ແມ່ນຢູ່ຈະລັນສະໜິດວົງຄືກັນເນາະ. ຕ້ອງການໜຶ່ງຕຳແໜ່ງ, ເຂົ້າງານ 8 ໂມງ 30 ເລີກງານ 18 ໂມງ 00 ນາທີເນາະ. ສ່ວນໜ້າວຽກທີຫ້າຈະເປັນວຽກແມ່ບ້ານເອື້ອຍລ້ຽງນ້ອງ, ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 15,000 ສະຖານທີ່ເຮັດວຽກນີ້ແມ່ນຢູ່ທີ່ທ່າອິດ, ມີນາຍຈ້າງສີ່ຄົນ, ມີນ້ອງສອງຄົນ ອາຍຸ 7 ປີ ແລ້ວກະ 10 ປີເນາະ, ດູແລທັງໝົດໃນສ່ວນຂອງນ້ອງ. ສ່ວນໜ້າວຽກທີຫົກຈະເປັນພະນັກງານຮ້ານກາເຟ, ເງິນເດືອນເລີ່ມຕົ້ນ 12,000 ສະຖານທີ່ເຮັດວຽກນີ້ແມ່ນຢູ່ຈັງຫວັດຊົນບູລີເນາະ, ຂໍຄົນທີ່ໄປຢູ່ຕ່າງຈັງຫວັດໄດ້. ງານທີເຈັດກໍຕ້ອງການພະນັກງານຮ້ານອາຫານຢູ່ລາມອິນທາເນາະ, ເງິນເດືອນ 13,000 ສະຖານທີ່ທຳງານເປັນຮ້ານພິດຊາ, ຕ້ອງການຄົນອ່ານຂຽນພາສາໄທໄດ້ທຸກຢ່າງເນາະ, ມີທີ່ພັກໃຫ້ ແຕ່ວ່າຊື້ເຂົ້າກິນເອງ. ອັນນີ້ເງິນເດືອນເລີ່ມຕົ້ນ 13,000 ເດີ, ຢູ່ລາມອິນທາເດີ ຜູ້ໃດທີ່ຢາກໄດ້ວຽກນີ້. ສ່ວນໜ້າວຽກທີແປດຈະເປັນແມ່ບ້ານ ກຶ່ງດູແລໝາປະຈຳເນາະ, ເງິນເດືອນ 12,000 ສະຖານທີ່ເຮັດວຽກນີ້ແມ່ນຢູ່ທີ່ພະລາມ 5. ທີ່ບ້ານມີນາຍຈ້າງສີ່ຄົນ, ໝາສີ່ໂຕ, ຂໍຄົນທີ່ຮັກໝາເນາະ. ເດືອນໜຶ່ງຈະມີມື້ຢຸດໃຫ້ 4 ວັນຄືກັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີເກົ້າຈະເປັນແມ່ບ້ານກຶ່ງພີ່ລ້ຽງນ້ອງເນາະ, ຄ່າຈ້າງນາຍຈ້າງໃຫ້ 15,000 ສະຖານທີ່ເຮັດວຽກນີ້ແມ່ນຢູ່ຈັງຫວັດອຸດອນ, ມີນາຍຈ້າງທັງເບິດສີ່ຄົນເນາະ, ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 3 ປີ ແລະ 5 ປີ, ດູແລທັງເບິດໃນສ່ວນຂອງນ້ອງເລີຍ. ສ່ວນໜ້າງານທີ 10 ຈະເປັນງານແມ່ບ້ານພີ່ລ້ຽງນ້ອງປະຈຳເນາະ, ເງິນເດືອນກໍຄື 15,000 ສະຖານທີ່ທຳງານນີ້ແມ່ນຢູ່ຈັງຫວັດຊົນບູລີ, ອັນນີ້ກໍຕ້ອງການຄົນທີ່ໄປຢູ່ຈັງຫວັດຊົນບູລີໄດ້. ມີນາຍຈ້າງຫ້າຄົນ, ແມວສອງໂຕເນາະ, ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 3 ປີ ແລ້ວກໍ 6 ປີ. ສ່ວນໜ້າງານທີ 11 ຈະເປັນພີ່ລ້ຽງນ້ອງ ແລະ ເກີດໂດຍສະເພາະ, ເງິນເດືອນ 17,000 ເນາະ, ສະຖານທີ່ເຮັດວຽກນີ້ແມ່ນຢູ່ບາງກະດີ ຫຼືວ່າຢູ່ພະລາມ 2, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງແລະ ເກີດໜຶ່ງຄົນ, ດູແລທັງໝົດໃນສ່ວນຂອງນ້ອງເນາະ. ສ່ວນໜ້າວຽກທີ 12 ຈະເປັນແມ່ບ້ານດູແລຜູ້ສູງອາຍຸໄປເຊົ້າເຢັນກັບ, ເງິນເດືອນ 16,000 ສະຖານທີ່ເຮັດວຽກນີ້ແມ່ນຢູ່ຄອງເຕີຍ, ມີນາຍຈ້າງສາມຄົນ, ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີເນາະ. ເດືອນໜຶ່ງເພິ່ນຈະມີມື້ຢຸດໃຫ້ 4 ວັນຄືກັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ແລ້ວກໍຈະມີງານສຸດທ້າຍເນາະ, ເປັນແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 14,000 ເຖິງ 15,000 ສະຖານທີ່ເຮັດວຽກນີ້ແມ່ນຢູ່ທີ່ບາງກລ້ວຍ. ທີ່ບ້ານມີນາຍຈ້າງສາມຄົນເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 2 ເດືອນເນາະ, ດູແລທັງເບິດໃນສ່ວນຂອງນ້ອງ. ທຸກງານຈະມີມື້ຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີທຸກຄົນ. ຖ້າຜູ້ໃດຢາກໄດ້ງານໃດກໍຢ່າລືມເນາະ, ເຂົ້າມາສະໝັກກັນໄດ້ຢູ່ທີ່ຈະລັນສະໜິດວົງ 82/1 ເຮົາເປີດໃຫ້ບໍລິການທຸກມື້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.